ສະບາຍດີທຸກຄົນ, ມື້ນີ້ຊິແບກສຳພາລະເນາະ ພາໄປທ່ຽວຕາດຈຳປີ ຢູ່ເມືອງປາກຊ່ອງ ແຂວງຈຳປາສັກເນາະ, ເຊິ່ງວ່າເປັນອີກນ້ຳຕົກຕາດໜຶ່ງທີ່ວ່າສວຍງາມເນາະ ແລະກະໃນວັນພັກຜ່ອນຂອງຫຼາຍໆຄົນ ຫຼາຍໆຄອບຄົວ ກະພາກັນໄປຫຼິ້ນໄປທ່ຽວເນາະ. ດຽວເຮົາຊິພາໄປເບິ່ງບັນຍາກາດ. ອັນນີ້ແມ່ນທາງລົງເນາະ, ສຳລັບເຄື່ອງຂອງເຮົາກະຈະຖືໄປເອງເດີ ເປັນພວກຂອງກິນຂະໜົມເນາະ ແລ້ວແຕ່ ເພາະວ່າຢູ່ລຸ່ມນັ້ນຈະບໍ່ມີຫຍັງຂາຍເນາະ ແລະທາງລົງມັນກະຈະເປັນທາງຊັນແບບນີ້ເນາະ, ການຂຶ້ນການລົງມັນກະຍາກ, ສະນັ້ນກະຖືມາເອງເນາະ. ແຕ່ວ່າເຮົາຖືມາແບບນີ້ກະຫຍຸ້ງຍາກຫຼາຍເນາະ, ເຮົາຄວນຊິຖືເປັນຖົງເປັນຖົງດີກວ່າ. ອັນນີ້ເມື່ອຍກະພັກຜ່ອນ ນີ້ລົງມາຮອດເລີຍ ມີລຳໂພງອີກ. ໂອ້ຍ ລຳໂພງກະມັກໜັກໆໜຶ່ງ ຖູໄຖໄປ. ຫຍັງແດ່? ເອົາ ເຮັດບາດ. ອັນນີ້ກະມາຮອດແລ້ວເນາະ, ອັນນີ້ນີ້ນ້ຳຕົກ. ວ້າວ ມາເຫັນແລ້ວກະເປັນຈັ່ງໃດ ຄວາມອິດເມື່ອຍທີ່ເຮົາຍ່າງລົງຄ້ອຍເບິ່ງໜຶ່ງນີ້ກະຊິເບິດໄປແດ່ແຫຼະເນາະ, ເພາະວ່າມາຮອດແລ້ວ. ນີ້ບັນຍາກາດນ້ຳຕົກຕາດ ໂອ້ຍ ໂຄດງາມເລີຍ. ນີ້ມື້ທີ່ພວກຂ້ອຍມາເນາະ ໄວລຸ້ນ ແລະກະແຂກກະຊິມີປະມານນີ້ ເຊິ່ງວ່າເປັນມື້ວັນທິດທີ່ວ່າເຮົາໄປເນາະ. ນີ້ຖ້າວ່າທຸກຄົນຊິມານີ້ນະ ຖືແບບເຕົາ ຫຼືວ່າເຄື່ອງປີ້ງ ມານັ່ງປີ້ງແບບນີ້ກະຄັກໄດ໋. ແຕ່ວ່າພວກບ່ອນນັ່ງຫຍັງນີ້ແມ່ນຫາມາກຸ້ມໂຕເອງເດີເນາະ, ເພາະວ່າ ບໍ່ວ່າຈະເປັນສາດ ຫຼືວ່າຕັ່ງແຄມປິງກະໄດ້ຄືກັນເນາະ. ແຕ່ວ່າພວກເຮົາມານີ້ກະມີສາດເອົາມາປູ ແລ້ວກະລຳໂພງໜ່ວຍໜຶ່ງ, ລຳໂພງໂຄດໜັກເລີຍ. ຄັນບໍ່ເອົາມາກະວ່າຢາກຟັງເພງວ່າຊັ້ນ, ແຕ່ມານີ້ກະວ່າບໍ່ມີສັນຍານເດີ, ແຕ່ວ່າເຮົາຕ້ອງໄດ້ໂຫຼດເພງເອົາໄວ້. ວ່າມັນຈະເປັນຢູ່ລະຫວ່າງເຫວຂອງພູນະ, ສັນຍານກະຊິເຂົ້າບໍ່ເຖິງແດ່. ນີ້ບັນຍາກາດໂຄດເຢັນສະບາຍເລີຍ. ຫຼັງຈາກທ່ຽວມ່ວນແລ້ວກໍເອົາແລ້ວ ບາດນີ້ຕອນຊິຂຶ້ນເມືອກໍເງິດເງາະອັດສະຈັນແລ້ວພີ່ນ້ອງເອີຍ. ເອົ້າ ເບຍກໍຍັງເຫຼືອຫຼາຍເຕີບ ລຳໂພງອັນມັກໜັກໆ ຕາຍບໍ່ບາດ. ບາດນີ້ບັງເອີນວ່າມາເຫັນເດັກນ້ອຍແລ້ວ ຜູ້ບ່າວນ້ອຍສອງຄົນວ່າ ໜັກແຮງບໍ່ອ້າຍຕູ້ເຈົ້ານີ້? ໂອ້ຍ ບາດເທື່ອນີ້ວ່າໜັກເຕີບຢູ່. ໂອ້ຍ ມາ ມາ ນ້ອງຊິຍໍຊ່ອຍ ວ່າເນາະ. ໃສ່ເດັກນ້ອຍນີ້ບໍ່ໄດ້. ມັນວ່າ ເອົາ ຂໍເບຍຜູ້ລະປ໋ອງວ່າຊັ້ນ. ອັນນີ້ກໍຈັດໄປ ມີເດັກນ້ອຍຊິຍໍຊ່ອຍ ເພິ່ນແຮງ ເພິ່ນຖືກໃຈຄັກ ມີຄົນຍໍຊ່ອຍ. ໂອ້ຍ ໄປຫາຍົວະໃສ່ເຂົາເດີໝໍນີ້ເດີ. ບໍ່ໄຫວເລີຍ. ໂອ້ ເຫັນບໍ່ ເຮົາກໍຄົນຕ່າງ ຄົນຕ່າງ ໃຫ້ແນ່. ຍອດ ໄປ ຂຶ້ນສ່ຳໃດກໍເອົາສ່ຳນັ້ນກໍໄດ້ ບໍ່ຍາກ. ສ່ຳເຈົ້າ ຕອນລົງມາງ່າຍຢູ່. ລົງມາງ່າຍດີຕິ ບັດຂຶ້ນໄປ ໂອ້ຍ. ໄທວຽງຈັນໄດ໋ນີ້. ເອົາ ເປັນຫຍັງ ເອົາ ນັ່ງໃສ່ກັນເດີ ເປັນຫຍັງ ເອົາ ນັ່ງ ເອົາ ເບິດປ໋ອງໜຶ່ງຈັ່ງໄປ ໄປ. ເຂົາເຈົ້າຊິເມືອເດ້ ບໍ່ລົງມື້ຄືນຕິ. ສະຫຼຸບກໍເລີຍເອົາເປັນວ່າໄດ້ເດັກນ້ອຍນີ້ມາຍໍຊ່ອຍ ແຕ່ວ່າເຮົາກໍຍໍຊ່ອຍຄືກັນແຫຼະເນາະ. ເດັກນ້ອຍເຂົາຍັງເຫື່ອຍັງແຮງ ເອົາ ຊ່ອຍກັນ. ຍົວະໃສ່ເດັກນ້ອຍໄດ້ປະ. ເພິ່ນກຳລັງຫາມຊ່ອຍຢູ່ ມາຢຸດກ່ອນເດີ. ແຕ່ວ່າບໍ່ຄ່ອຍຟ້າວໄປຊື້ ທະນາຍຄັກໂພດ. ຍົວະໃສ່ລູກຜູ້ໃດເນາະບາດ ຄືຍົວະງ່າຍແທ້ບາດ. ໂອ້ ອັນແບກປຸຍຂຶ້ນທ່າຍັງບໍ່ປານນີ້. ໂອ້ ປຸຍ 50 ໂລເນາະ ແບກຂຶ້ນທ່າ ແບກຂຶ້ນແຄມຂອງ. ມາຈັກສອບຕະກີ້. ໝໍນີ້ຍົວະໃສ່ເດັກນ້ອຍຂະໜາດໝໍນີ້. ໃສ່ບາດຫຍັງເກາະ. ເຮົາຂຶ້ນມາກະຊົ່ວຊີວິດຂ້ອຍ ໂອ້ຍ ມາວິດຂ້ອຍໜຶ່ງ ແລ້ວກະຍັງອີກຂ້ອຍໜຶ່ງ ແວ່ພັກເປັນຈຸດເປັນຈຸດ ເປັນໄລຍະໄລຍະ. ອັນນີ້ເພງນີ້ກະເປີດເລີຍຢູ່ໄດ໋ນີ້ ທັງເມື່ອຍແດ່ກະເປີດເພງເນາະ ເພງມ່ວນ ພໍໄດ້ເຕັ້ນຢູ່ໝໍນີ້ກະໄດ້. ໂອ້ຍ ເດັກນ້ອຍມັນກະເມື່ອຍ ປະມານແຕ່ອີ່ຕົນລູກເຂົາ ອົດເອົາເດີຫຼ້າ ໄດ້ລົງເຮືອລຳດຽວກັນແລ້ວຊ່ອຍກັນ. ໝໍນີ້ເມື່ອຍແຮງກະແກ່ເອົາ ພໍດີຂຶ້ນມາຮອດນີ້ວ່າ ມີເອື້ອຍອັນໜຶ່ງລາວເປັນວິນຫັ້ນນະ ລາວສຸຂະພາບບໍ່ແຂງແຮງປານໃດເນາະ ຍ່າງຂຶ້ນຂ້ອຍກະຊິເປັນວິນແດ່ ເພິ່ນກະເລີຍໃຫ້ລູກຊາຍເພິ່ນມາຂໍນຳກອດນ້ຳນີ້ເນາະທຸກຄົນ. ຖ້າວ່າໃຜສຸຂະພາບບໍ່ດີປານໃດນີ້ ກະບໍ່ຢາກແນະນຳໃຫ້ມາປານໃດເນາະ ມັນຂ້ອຍແລ້ວກະເມື່ອຍເນາະ ຄືເອື້ອຍເພິ່ນນີ້ ຂະໜາດເຮົາຮ່າງກາຍແຂງແຮງແດ່ ຍັງເກືອບບໍ່ລອດ. ທາງນີ້ກະເມື່ອຍແຮງ ອ້າວ ຊົ່ວຊີວິດຂ້ອຍບາດ. ມີແຕ່ແບບເຊົ້າໆ ກໍຊິມາແບບ ຊິມາເທື່ອດຽວເດີ. ບໍ່ ຕູ້ນີ້ເທື່ອດຽວເດີ ຕູ້ນີ້ເທື່ອດຽວເດີ ບໍ່ລົງເດີ. ໂອ້ຍ ໝໍນີ້ຍັງຄັກນີ້ ຍົວະໃສ່ຄົນນີ້ ໃສ່ຊອນ ໃສ່ຊອນມື້ນີ້ ເກືອບບໍ່ລອດ. ແລະແລ້ວສຸດທ້າຍພວກເຮົາກໍຂຶ້ນມາຮອດ ເບິດເຫື່ອເບິດແຮງເນາະ. ໂອ້ ຕາຍອີຫຼາກອີເຫຼືອເບິ່ງ ໂອ້ຍ ນ້ອງຊາຍກະເບິດສະພາບຄືກັນ ເມື່ອຍ. ເອີຍ ໄປບາດນີ້ ທາງນີ້ກະເບິດອາລົມເລີຍພຸ້ນນະ ສ່ວນຊິຂຶ້ນມາຮອດ ພໍດີເນາະ. ຫຼັງຈາກນັ້ນເຮົາກະເອົາແບ່ງເບຍໃຫ້ນ້ອງຊາຍເພິ່ນອີກໜ້ອຍໜຶ່ງເນາະ ເພາະເປັນນ້ຳໃຈວ່າຊັ້ນຊະ ຄ່າຊ່ອຍກັນ. ຈັ່ງໃດກໍຂອບໃຈເພິ່ນ ຄັນບໍ່ຊັ້ນຕາຍຄັກໆ ພວກນີ້ນະ ຊິບໍ່ລອດແລ້ວເບິ່ງ. ເອົາ ເທິງເມົາເບຍ ເທິງເມົາຂ້ອຍບັດນີ້.